ະເລີນພອນທຸກທ່ານທີ່ເຂົ້າສະດັບຮັບຟັງ ຫຼືວ່າສະດັບຮັບຊົມຄລິບຂອງອາດຕະມາ. ຖືວ່າມື້ນີ້ທາງອາດຕະມາຄູບາມາຮອດທີ່ບ່ອນຫຼິ້ນນ້ຳ ບ່ອນສະນ້ຳ ທີ່ບ້ານສະໝອງ ເມືອງສະໜາມໄຊ ແຂວງອັດຕະປື. ທຸກທ່ານທີ່ເຂົ້າມາສະດັບຮັບຊົມສາມາດຕິດຕາມໄດ້ເດີ ບ່ອນນ້ຳທີ່ ຖືວ່າອ່າງນ້ຳໄຫຼໜ້າແມ່ນ້ຳສະໝອງ. ຈະເລີນພອນເດີ ຖືວ່າມາຮອດຈອດເຖິງເປັນທີ່ຮຽບຮ້ອຍແລ້ວ ທີ່ທາງຄະນະສົງ ພ້ອມດ້ວຍສາມະເນນ ເພິ່ນໄດ້ມາຮອດຈອດເຖິງບ່ອນທີ່ສະນ້ຳທີ່ຈະຫຼິ້ນ ກໍຄືນ້ຳຫ້ວຍສະໝອງ ມາຮອດຈອດເຖິງແລ້ວເດີ. ແລະຕໍ່ໄປທາງອາດຕະມາຈະພາໄປຊົມແມ່ນ້ຳລຳເຊທີ່ສວຍສົດງົດງາມ ມີແມ່ນ້ຳລຳເຊ ແມ່ນ້ຳລຳທານ ຫ້ວຍຮ່ອງຄອງບຶງ ເຕັມໄປດ້ວຍພາບທຳມະຊາດ. ຜູ້ໃດທີ່ເຫັນຄລິບນີ້ກໍສາມາດມາຫຼິ້ນມາທ່ຽວ ມາຮ່ວມມາຊົມໄດ້ ເພາະວ່າຕິດກັບແມ່ນ້ຳຫ້ວຍສະໝອງ ເມືອງສະໜາມໄຊ ແຂວງອັດຕະປືເຮົານີ້ເອງ ບໍ່ໄກບໍ່ໄກ. ຖືວ່າຖ້າຜູ້ໃດຢາກມາຫຼິ້ນນ້ຳລຳທານທີ່ສວຍສົດງົດງາມ ເຕັມໄປດ້ວຍທຳມະຊາດແບບນີ້ ກໍສາມາດມາໄດ້ເດີ ຫຼືວ່າສອບຖາມທາງອາດຕະມາກໍໄດ້ ຊິນຳທາງໄປ ຫຼືວ່າຊິບອກຈຸດ ເພາະວ່າອາດຕະມາເອງກໍມາຄັ້ງທຳອິດ ສ່ຳຊິໄດ້ມາພີ້ ໂອ້ ຖືວ່າລຶກລັບເຕີບ ແຕ່ບາງອົງທ່ານ ບາງຄົນກໍອາດຊິໄດ້ມາຮອດຈອດເຖິງແລ້ວ ແຕ່ທາງອາດຕະມາເອງກໍເປັນຄັ້ງແລກທີ່ໄດ້ມາ ແຕ່ວ່ານຳພາແມ່ນທາງພໍ່ອອກສົງ ແມ່ອອກຕິ່ງ ຖືວ່າເພິ່ນວ່າເຂດນີ້ແມ່ນຂອງຍາດຕິພີ່ນ້ອງຂອງເພິ່ນ ໄດ້ເຮັດ. ຖືວ່າສວຍສົດງົດງາມ. ເອົາ ນະມັດສະການກັນເລີຍ ຢາກໄປໃສກໍໄດ້ ໄປອາບນ້ຳ ໄປອາບນ້ຳເດີ. ຖືວ່າມາຮອດຈອດເຖິງ ບໍ່ໃສ່ເສື້ອບໍ່ແມ່ນວ່ານັ້ນເດີ ຖືວ່າຂໍອະນຸຍາດນຳພໍ່ແມ່ຄູບາອາຈານເຮົາເດີ. ຖືວ່າກຳລັງຊິລົງອາບນ້ຳ. ທຳມະຊາດ ຖືວ່າງາມຫຼາຍ ງາມຫຼາຍເດີ. ຖືວ່າມາຮອດຈອດເຖິງເປັນທີ່ຮຽບຮ້ອຍແລ້ວ ສົມໃຈທີ່ຢາກມາ ເພິ່ນວ່າ. ໂອ້ ເຢັນບໍ່ຂະນ້ອຍ ເຢັນບໍ່ຂະນ້ອຍ ນ້ຳເຢັນຢູ່ບໍ່? ລະວັງໄຫຼໄປເລີຍເດີຂະນ້ອຍ. ເອົາ ທັກທາຍແດ່ ທັກທາຍແດ່. ຖືວ່າແມ່ນ້ຳຫ້ວຍສະໝອງເດີ ຜູ້ໃດທີ່ເຂົ້າມາຊົມ ຫຼືວ່າບໍ່ທັນໄດ້ຮູ້ ແຕ່ຖ້າຜູ້ໃດທີ່ຮູ້ແລ້ວກໍສາມາດມາໄດ້. ແມ່ນ້ຳສວຍສົດງົດງາມ ແມ່ນ້ຳໃສ. ອັນນີ້ບໍ່ ແ ມ່ນ ຈັບເລີຍ ແມ່ນ ຖ່າຍເລີຍ ຖ່າຍເລີຍ ຖ່າຍ ມາເດີ ມາເດີ. ໂອ້ຍ ຊິຢູ່ໄກ ໄປເອົາໄມ້ມາ. ສະບາຍດີເດີ ຖືວ່າມາຮອດຈອດເຖິງ ອາບນ້ຳສີເຢັນໆ ນະມັດສະການຂ້ານ້ອຍ. ເອົາ ສະບາຍດີ ຈະເລີນພອນເດີ ທາງຍາດທາງໂຍມມາຮັບຊົມຮັບຟັງວິດີໂອ ຊ່ອງລົນລູກໄຊໂທນບໍ່? ແມ່ນ. ແສງມີເດຍ ມາເບິ່ງມາຊົມກໍຝາກກົດໄລກົດແຊກົດຕິດຕາມ. ຖືວ່າມື້ນີ້ກໍແມ່ນໄດ້ມີໂອກາດໄດ້ມາຫຼິ້ນມາຢາມ ໄດ້ໄປໂລກພາຍນອກ ຖືວ່າດົນໆເທື່ອໜຶ່ງໄດ້ມາຫຼິ້ນນ້ຳໃນ ຢູ່ທີ່ຫ້ວຍບ້ານສະໝອງ ສະໝອງໃຕ້ ສະໝອງເໜືອ. ຖືວ່າຮູ້ສຶກມີຄວາມປີຕິຍິນດີ ມ່ວນຊື່ນ ສະໜຸກສະໜານ ແລະ ມີຄວາມສຸກດີ ໄດ້ສຳຜັດກັບທຳມະຊາດທີ່ອາກາດຍິ້ມແຍ້ມແຈ່ມໃສ ແລ້ວມີຄວາມປອດໂປ່ງ ສະຫວ່າງໄສວດີ. ຖືວ່າຕອນນີ້ຖືວ່າເວລາ 17 ໂມງ ຖືວ່າຄ່ອນຂ້າງພາບອາດຊິມືດໜ້ອຍໜຶ່ງ ກໍຂໍອະໄພນຳ. ສະນັ້ນແລ້ວຍາດໂຍມຜູ້ທີ່ມາຮັບຊົມຮັບຟັງກໍຕິດຕາມການຖ່າຍທອດສົດ ຫຼືວ່າການຖ່າຍວິດີໂອລອບໆຢູ່ໃນສວນ ຢູ່ໃນນີ້ເດີ. ຂໍຈະເລີນພອນ. ຈະເລີນພອນ. ຖືວ່າເໝາະໃນອາກາດຊ່ວງນີ້ ນ້ຳອາບຕາ ຫຼືວ່າອາບນ້ຳເຢັນໆທີ່ຫ້ວຍສະໝອງ ຢູ່ບ້ານມໍຍອດ ເມືອງສະໜາມໄຊ ແຂວງອັດຕະປືເດີ. ຖືວ່າເດີນທາງໄປອາບນ້ຳສຽບນ້ຳສຽບໝ່ອງໃດກໍໄດ້. ຕໍ່ໄປແມ່ນທາງອາດຕະມາຈະພາທຸກທ່ານໄປອອກຮອດເປັນໜອງນ້ຳ ເປັນໜອງປາ ຂອງຍາດໂຍມເພິ່ນທີ່ໄດ້ເຮັດໄວ້ ສາມາດມາຫຼິ້ນມາທ່ຽວໄດ້ ທຳມະຊາດງາມໆ ດົນໆເຫັນເທື່ອ. ຖ້າວ່າເຮົາບໍ່ເສຍສະຫຼະເວລາມາ ກໍຄືເຮົາບໍ່ໄດ້ເຫັນທິວທັດເນາະ. ຮັບຊົມໄປນຳກັນເລີຍເດີ. ຖືວ່າໜອງນ້ຳມີຫຼາຍໜອງ ລ້ຽງປາ. ແມ່ ເອົາມືໃໝ່ ມືໃໝ່. ມຸດເອົາເລີຍ ມຸດເອົາເອງໄດ້ບໍ່ນີ້? ມຸດ ເອົາ ຖືວ່າທາງເນນນ້ອຍ ທາງພໍ່ແມ່ຄູບາອາຈານເພິ່ນກໍໄດ້ມາ ທິວທັດງາມໆ ຖືວ່າດົນໆໄດ້ອອກມານອກເທື່ອ ກັບທາງພະອາຈານເພິ່ນ ມີໜອງນ້ຳຫຼາຍແຮງ ບໍ່ວ່າຈະເປັນໜອງນ້ຳ ກະສວຍສົດງົດງາມ ມີກົກບົວ ຕົ້ນມັງກອນ ກົກນີ້ນີ້ບໍ? ປ້າ ແລ້ວກະພິເສດເດີ ຊິໄດ້ນຳພາຍາດໂຍມມາເບິ່ງທຳມະຊາດງາມໆ. ອັນນີ້ກໍຄືດອກບົວເດີ ໝາກບົວ ດອກບົວ. ຂໍອະນຸຍາດເຈົ້າຂອງເພິ່ນກ່ອນເດີ. ອີເຈີຍ ເອົາດອກບົວ ອາແຢມ ອາແຢມ ເອົາດອກບົວ ບໍ່ແມ່ນດອກນັ້ນ ໄອ້ທອງ ໄອ້ທອງ ໄອ້ທອງ. ນີ້ເດີ ໝາກມັງກອນເດີ ຄັນເດີ ຈະເລີນພອນ ຮັບຊົມນຳກັນ ເພາະວ່າມີບຸນ ທີ່ໄດ້ເຫັນໝາກມັງກອນມື້ນີ້. ທາງອາດຕະມາເອງກໍເປັນຄັ້ງແລກທີ່ໄດ້ເຫັນກົກມັງກອນ ມັນມີໜາມ. ຖືວ່າອາດຕະມາເອງຍັງບໍ່ເຄີຍໄດ້ເຫັນເທື່ອ ຖືວ່າເປັນບຸນຫູບຸນຕາທີ່ໄດ້ມາຮອດຈອດເຖິງທິວທັດທຳມະຊາດງາມໆແບບນີ້. ຕໍ່ໄປທາງຄະນະສົງເຮົາຈະໄດ້ກັບ ທີ່ໄດ້ວ່າຈະໄດ້ກັບວັດຄືເກົ່າ ກັບ ຍາດໂຍມກໍຂໍຂອບອົກຂອບໃຈນຳເຈົ້າພາບເຈົ້າສັດທາເພິ່ນເດີ ທັງແມ່ອອກຕິ່ງ ພໍ່ອອກສົງ ທີ່ໄດ້ນຳພາພໍ່ແມ່ຄູບາອາຈານ ແລະກະເນນນ້ອຍໄດ້ມາຮັບຊົມທິວທັດງາມໆ ອັນພາບທຳມະຊາດສວຍສົດງົດງາມປານນີ້. ຖືວ່າຊ່ວງນີ້ລະດູຮ້ອນ ກໍສາມາດມາອາບນ້ຳເຢັນໆຢູ່ຫ້ວຍສະໝອງ. ທາງຍາດໂຍມເພິ່ນໄດ້ເຮັດບ່ອນຫຼິ້ນນ້ຳ ສະນ້ຳເຢັນໆ. ຖືວ່າຕອນນີ້ທາງອາດຕະມາແມ່ນໄດ້ມາຊົມວິວທິວທັດທຳມະຊາດຂອງສວນຍາດໂຍມເພິ່ນທີ່ໄດ້ເຮັດເປັນໜອງປາ ມາຊົມໝາກມັງກອນ. ອ້າວ ຖືວ່າຕອນນີ້ຊິໄດ້ເດີນທາງກັບເມືອວັດຄືເກົ່າເດີ.